ທຸກຄົນສົງໄສບໍ່ວ່າເປັນຫຍັງເຮົາຈຶ່ງມີອາການແສບຮ້ອນໜ້າເອິກ ແລ້ວກະເອື້ອມສົ້ມໆເນາະ? ອາການໂຕນີ້ນີ້ເປັນຫຍັງເຮົາຈຶ່ງເປັນເນາະ? ຖ້າມັນບໍ່ຜິດປົກກະຕິ ເຮົາຈະບໍ່ມີອາການນີ້ເລີຍ, ແຕ່ມັນຈະທໍລະມານເນາະ, ມັນຈະແສບ, ບາງເທື່ອກໍແສບໆເນາະ, ທໍລະມານຕະຫຼອດເລີຍ. ທ່ານໝໍຈະບອກແບບນີ້, ອາການໂຕນີ້ຄືອາການຂອງແກັສນະ ທີ່ແບັກທີເຣຍບໍ່ດີສ້າງຂຶ້ນມາໃນລຳໄສ້ເຮົາຄືເທົ່ານັ້ນ. ເວລາມັນສ້າງຂຶ້ນມາ ມັນຈະເກີດແກັສອອກມາ, ລົມຂຶ້ນມາ ແລ້ວຈະເຮັດໃຫ້ເຮົານະມີອາການເອື້ອມສົ້ມຕະຫຼອດເນາະ. ສະນັ້ນ ໃຜທີ່ມີອາການແບບນີ້ ເຮົາບໍ່ແມ່ນຈະແກ້ກິນຢາລົດລົມ ຫຼືວ່າກິນຢາລົດແກັສບໍ່ໄດ້. ເຮົາຕ້ອງມີໜ້າທີ່ໃນການທີ່ເສີມສ້າງຈຸລິນຊີທີ່ດີໃນລຳໄສ້ໃຫ້ມັນຫຼາຍຂຶ້ນ, ເພາະຈຸລິນຊີໃນລຳໄສ້ເນີ້ຍບໍ່ສາມາດເຮັດໃຫ້ເປັນແກັສອອກມາແບບສົ້ມໆ. ມີແຕ່ຈຸລິນຊີທີ່ບໍ່ດີ. ຈຸລິນຊີທີ່ບໍ່ດີຈະຈະເລີນເຕີບໂຕກໍຕໍ່ເມື່ອວ່າລຳໄສ້ແກ່ເຮົາມີຂອງເສຍຄ້າງຫຼາຍ, ອາຫານກິນແລ້ວເນົ່າຄ້າງຫຼາຍ. ສະນັ້ນ ໃຜທີ່ມີບັນຫາເລື່ອງແສບໜ້າເອິກ ຫຼືແສບທ້ອງຕະຫຼອດ ຫຼືວ່າແກັສອອກມາຕະຫຼອດ, ແກ້ງ່າຍໆເນາະ. ຖ້າຜູ້ໃດບອກວ່າຕົວເອງເປັນ, ລອງພິມຄຳວ່າເປັນນະ ແລ້ວກໍຢາກດີກໍຄືຝາກເບີ. ດຽວທ່ານໝໍກໍຈະມີອາຫານຂອງໂປຣໄບໂອຕິກ ຄືອາຫານຂອງຈຸລິນຊີທີ່ດີ. ເມື່ອເຮົາໄດ້ກິນປຶບ, ຈຸລິນຊີທີ່ດີເຮົາຫຼາຍຂຶ້ນ ຈະທຳລາຍຈຸລິນຊີທີ່ບໍ່ດີໂດຍອັດຕະໂນມັດ, ແລ້ວແກັສໂຕນີ້ຈະບໍ່ມີແລ້ວເນາະ. ສະນັ້ນ ໃຜຟັງຄລິບນີ້ແລ້ວຮັກຕົວເອງ, ຮັກລຳໄສ້ຕົວເອງ, ຢ່າລືມແຊ. ແຕ່ຖ້າຈະດີຝາກເບີ, ດຽວໝໍຈະໂທໄປເນາະ.